ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ແມ່ນມື້ວັນທີ 7 ເດືອນ 6 ປີ 2025 ພີ່ນ້ອງ, ເວລາ 5 ໂມງຫຍັງ. ບ່າວຄຳວ່າຈະພາພໍ່ແມ່ພີ່ນ້ອງເນາະ ໄປເລາະເບິ່ງເຂດບ້ານບໍ່ນາງົວ ພີ່ນ້ອງເອີຍ. ຫຼາຍຄົນອາດຈະບໍ່ຮູ້ເນາະວ່າບ້ານບໍ່ນາງົວຕັ້ງຢູ່ບ່ອນໃດ ຫຼືວ່າບາງຄົນອາດຈະເຄີຍຢູ່ ເຄີຍເຊົ່າ ເຄີຍອາໄສໃນໄລຍະຜ່ານມາເນາະ ເຄີຍກາຍ. ມາເບິ່ງນຳກັນວ່າປັດຈຸບັນນີ້ບ້ານບໍ່ນາງົວປ່ຽນໄປໜ້ອຍຫຼາຍສ່ຳໃດພີ່ນ້ອງ, ຕິດຕາມນຳກັນ. ປັດຈຸບັນນີ້ບ່າວຄຳກໍຢູ່ເຂດໜອງທາເດີພີ່ນ້ອງເດີເນາະ, ຢູ່ເຂດໜອງທາ. ເສັ້ນທາງນີ້ກະເປັນເສັ້ນທາງເບຕົງ ສະດວກສະບາຍແລ້ວນະພີ່ນ້ອງ. ແຕ່ກີ້ກະເປັນເສັ້ນທາງຢາງນ້ອຍໆເນາະ ບໍລິເວນໜອງທາເໜືອຕັດມາໜອງທາໃຕ້ນີ້. ຕົວນີ້ກະເປັນຈຸດໜຶ່ງທີ່ເຊື່ອມຕໍ່ບ້ານເໜືອໃຕ້. ກ້ຳຂວາກ້ຳຊ້າຍກໍເປັນບຶງໜອງທາເນາະ, ແຕ່ວ່າກ້ຳຂວານີ້ເພິ່ນມາເຮັດເປັນບ້ານຈັດສັນ ເປັນ ເພິ່ນຮ້ອງວ່າອີ່ຫຍັງ ບ້ານຈັດສັນໂຄງການນັ້ນແຫຼະເນາະ. ເດ້ ໜອງທາພີ່ນ້ອງ, ທາງໃນຫັ້ນຈະເປັນບຶງເນາະ, ທາງກາງຫັ້ນບຶງໜອງທາ, ອ້ອມຂ້າງບຶງກໍເປັນບ້ານຈັດສັນ. ແລ້ວກໍເປັນຈຸດໜຶ່ງທີ່ຄົນອາໄສຢູ່ໜາແໜ້ນແຕ່ໃດມາພີ່ນ້ອງ. ບ້ານບໍ່ນາງົວນີ້ກໍເຂົ້າໄດ້ສອງທາງນະພີ່ນ້ອງ, ຫຼັກໆນະ. ທາງເສັ້ນທີໜຶ່ງກໍເຂົ້າທາງບ້ານໜອງປີງ ໂພນຄຳຫັ້ນເນາະ. ທາງທີສອງກໍເຂົ້າທາງໜອງທານີ້ ເຊື່ອມຕໍ່ຈອດຮອດຫາກັນພີ່ນ້ອງເອີຍ. ໄປ ດຽວໄປເບິ່ງນຳກັນວ່າບັນຍາກາດຈະເປັນຈັ່ງໃດເນາະ. ຊ່ວງນີ້ບ່າວຄຳກໍຖ່າຍຄລິບແຕ່ໃນວຽງຈັນເລີຍພີ່ນ້ອງ, ເປັນໄຂ້ຍັງບໍ່ເຊົາປານນີ້ເນາະ, ເປັນໄຂ້ເປັນຫວັດ. ແຕ່ກໍພະຍາຍາມຖ່າຍຄລິບ ຖ່າຍວິດີໂອມາຝາກພໍ່ແມ່ພີ່ນ້ອງທຸກຄົນເນາະ. ຝາກກົດໄລ ກົດຕິດຕາມ ກົດ Subscribe ເດີພີ່ນ້ອງເດີເນາະ, ເປັນກຳລັງໃຈທາງບ່າວຄຳໄດ້ສ້າງສັນຄລິບໃໝ່ໆ ຫຼືວ່າສາມາດກົດປຸ່ມ Super Thanks ຢູ່ກ້ອງຄລິບນີ້ເນາະ, ຕົວຮູບຫົວໃຈນີ້ ເພື່ອເປັນການໂດເນດຄ່າເດີນທາງໃຫ້ແກ່ບ່າວຄຳນະພີ່ນ້ອງ. ຂອບໃຈຫຼາຍໆ. ນີ້ແຫຼະບ້ານໜອງທາໃນປັດຈຸບັນ. ບໍ່ຊິຖ່າຍທາງເຂົ້າເລີຍ ພັດຢ້ານພີ່ນ້ອງຊິບໍ່ຮູ້ເນາະ, ກໍເລີຍຖ່າຍລະຫວ່າງເສັ້ນທາງໄປນີ້ກ່ອນເນາະ. ບາງເທື່ອ ເພື່ອຄົນຍັງບໍ່ຮູ້ຫັ້ນນະເນາະ. ກ້ຳຂວາກໍບ້ານເຮຍຕົ້ງເນາະ, ປັດຈຸບັນເພິ່ນກໍເຮັດເປັນຮ້ານຂາຍເຫຼັກແລ້ວເນາະ. ເຮືອນເພິ່ນຢູ່ທາງໃນພຸ້ນ, ຫົງຟ້າຂາຍເຫຼັກລາຄາສົ່ງ. ໜອງທາໃນປັດຈຸບັນນີ້ພັດທະນາໄປເລື້ອຍໆນະພີ່ນ້ອງ. ໜອງທາ ຫ້ວຍຫົງຊີ້ນະ, ລ້ວນແຕ່ເປັນຈຸດບ້ານດັງວ່າຊັ້ນຊະເນາະ. ບ້ານເກົ່າບ້ານດັງ. ເດ້ ປ້ຳນ້ຳມັນນີ້ກໍຍັງຢູ່ເນາະ, ຕັ້ງແຕ່ບ່າວຄຳເກີດມາກໍເຫັນແລ້ວປ້ຳນ້ຳມັນຕົວນີ້. ເຊື້ອໄຟວຽງຈັນນີ້ແຫຼະ. ທາງເຂົ້ານີ້ບາງຄົນກໍບໍ່ຮູ້ຊັ້ນນະພີ່ນ້ອງ, ບາງຄົນກໍຍັງຫຼົງຊ້ຳ ທາງເຂົ້າບ້ານບໍ່ນາງົວນີ້. ບ່າວຄຳກໍຍັງຫຼົງເປັນບາງຄັ້ງເນາະ. ແຕ່ວ່າຢູ່ກ້ຳຊ້າຍມື, ດຽວບ່າວຄຳສັງເກດການກ່ອນເດີ ເພື່ອຄວາມຊົວ. ຄວນເຂົ້າບ່ອນນີ້ບໍ່ນີ້ເນາະ? ກ້ຳຊ້າຍມືນີ້ບໍ່? ໃກ້ໆໂຮງຮຽນໜອງທານີ້ບໍ່? ຈື່ໄດ້ວ່າເປັນຮ້ານແປງລົດນະພີ່ນ້ອງ, ທາງທີ່ຈະເຊື່ອມຕໍ່ໄປທາງວັດເນາະ. ດຽວເຮົາສັງເກດການກ່ອນ. ເອົາ ເພື່ອຄວາມຊົວ ເຂົ້າແມັບແລ້ວແມ່ນແລ້ວພີ່ນ້ອງ, ບໍ່ເຫັນປ້າຍເນາະ. ປຶບ ປຶບ ບໍ່ນາງົວເນາະ, ເຂົ້າແຜນທີ່ເບິ່ງກັນເດີ. ບ່ອນນີ້. ໂອ້ ບໍ່ຄຳກາຍພຸ້ນນະພີ່ນ້ອງ ຢູ່ຮ່ອມ 6 ເນາະ. ນີ້ເປັນຮອດຮ່ອມ 8 ລະ. ໄປເບິ່ງນຳກັນຕໍ່. ໄປຊື່ກໍເປັນຫ້ວຍຫົງ ໂຮງຮຽນສຸກສະຫວັດພຸ້ນແຫຼະ ໂຮງຮຽນການເງິນ ບໍລິຫານທຸລະກິດຊີ້ນະ. ເວົ້າແລ້ວບໍ່ທັນສຸດຄວາມເນາະ ມັກຫຼົງຫຍັງວະ ມາທາງບໍ່ນາງົວນີ້. ຖ້າຜູ້ໃດບໍ່ແມ່ນຜູ້ຊ່ຽວຊານແທ້ໆນີ້ ແມ່ນໄປບໍ່ໄດ້ເລີຍພີ່ນ້ອງ ໄປບໍ່ຮອດ. ນີ້ເຂົ້າຮ່ອມ 6 ນີ້ມາເລີຍເນາະ ຮ່ອມ 6 ຊອດບໍ່ນາງົວ. ຫ້ອງແຖວ ເດີ່ນເຕະບານ ຄົບ ຫຍ້າຖອກຫຍ້າທຽມເນາະ. ອາກາດປ່ຽນແປງຕະຫຼອດພີ່ນ້ອງ ຊ່ວງນີ້ເປັນໄຂ້ຫຼາຍເນາະ ຄົນຊ່ວງນີ້ນະ ແຮ່ງວ່າຊ່ວງໂຄວິດລະບາດຢູ່. ບ່າວຄຳກະໄປກວດເບິ່ງກໍບໍ່ເຫັນເຊື້ອໂຄວິດເນາະ ເປັນໄຂ້ຫວັດທຳມະດາ ລອດໂຕໄປ. ຢູ່ໃນຮ່ອມນີ້ຫຍັງກະບ້ານເຮືອນເຕັມເບິດເດ້ພີ່ນ້ອງເອີຍ ຢູ່ເຂດໜອງທາ ເຂດຫ້ວຍຫົງຫຍັງກໍຕາມແຕ່ເນາະ. ລ້ຽວຂວານີ້ໄປ. ບ້ານຫຼັງໃຫຍ່ຫຼັງງາມກໍເຕັມຢູ່ນີ້. ບ້ານຫຼັງງາມຢູ່ເດ້ເນາະ ແຕ່ວ່າຮ່ອມທາງເຂົ້ານີ້ກໍຕາມທີ່ເຫັນນຳກັນເນາະ. ເສັ້ນທາງຢາງນີ້ກໍສ້າງຫຼາຍປີແລ້ວພີ່ນ້ອງ ອາດຈະແປງບໍ່ລ່ອນບໍ່ ຫຼືວ່າຈັ່ງໃດ. ໂອ້ ປະກາດຂາຍເຮືອນຢູ່ນີ້ ຟອມງາມຢູ່ເດ້. ໂຮງແຮມແກຣນວິວວຽງຈັນ ອັນນີ້ກຳລັງສ້າງພີ່ນ້ອງ 10 ປາຍຊັ້ນເນາະ ແກຣນວິວ. ເດີ່ນເຕະບານກໍມາຫຼາຍເດີ່ນແລ້ວເນາະ ເຂດນີ້ ໜອງທານີ້ ເດີ່ນສາມັນຊົນ ຫຍ້າທຽມ ເອເລນາເນາະ. ກ່ອນໜ້ານີ້ແມ່ນເສັ້ນທາງແດງເດ້ພີ່ນ້ອງເດີ ເສັ້ນທາງເຂດນີ້ເນາະ ບ່າວຄຳເຄີຍຈື່ໄດ້ ໃນໄລຍະປະມານບໍ່ເກີນ 10 ປີຜ່ານມາເລີຍພີ່ນ້ອງ. ທາງແດງແທ້ແດງວ່າ ຍາມຝົນນີ້ຮ້ອງໂອກແລ້ວເນາະ. ແຕ່ປັດຈຸບັນນີ້ກໍເປັນທາງຢາງເນາະ ທາງຢາງກໍຕາມທີ່ເຫັນນັ້ນແຫຼະ. ບ້ານເຮືອນກໍເຕັມຢູ່ນີ້. ມາຮອດນີ້ກໍຊິເຂົ້າເຂດບ້ານບໍ່ນາງົວແລ້ວນະພີ່ນ້ອງ. ຖ້າຜູ້ໃດເຄີຍມາເຂດນີ້ໜ້າຈະຮູ້ວ່າ ປະມານ 10 ປີກ່ອນນີ້ ຍາມຝົນນີ້ຂີ້ດິນຂຸມເນາະ ຂີ້ຕົມ ສະອາຍະ ພີ່ນ້ອງເອີຍ ບໍ່ນາງົວ. ຫຼາຍຄົນອາດຈະຄິດວ່າ ໂອ້ຍ ບ້ານບໍ່ນາງົວນີ້ອາດຈະຢູ່ນອກເມືອງ ຫຼືວ່ານອກເໜືອຈາກເມືອງສີໂຄດ ເມືອງຈັນທະບູລີຫຍັງບໍ່ເນາະ. ທີ່ຈິງຢູ່ໃນເມືອງເດີພີ່ນ້ອງເດີເນາະ ຢູ່ໃນເມືອງຈັນທະບູລີ, ຕ່າງແຕ່ວ່າຊື່ບ້ານນີ້ອາດຈະຟັງຄືໄກໆໜ້ອຍໜຶ່ງແດ່ຊີ້ນະເນາະ ຄຳວ່າບໍ່ນາງົວ. ທີ່ດິນເປົ່າວ່າງກໍມີຢູ່ພີ່ນ້ອງ. ນີ້ໜ້າຈະເປັນບຶງເນາະ ນີ້ໜ້າຈະເປັນບຶງເປັນຫຼົ່ມ ເພື່ອພືດຜັກ ຜັກບົ້ງ ຜັກກະເສດນີ້ຂຶ້ນເຕັມຢູ່ນີ້. ຫ້ອງແຖວກໍປະມານນີ້. ໂຮງງານເຟີນິເຈີພອນບູລີ. ບາງຫ້ອງກໍຍັງເປັນຂີ້ຕົມຫຼາຍນະພີ່ນ້ອງ. ຕ້ອງພາມາເບິ່ງຈັ່ງຊີ້ເນາະ ຈຶ່ງຊິໄດ້ຮູ້ວ່າການດຳລົງຊີວິດຂອງຄົນທົ່ວໄປທີ່ບໍ່ແມ່ນເຂດທ່ອງທ່ຽວ ບໍ່ແມ່ນເຂດເສດຖະກິດຫຼັກນີ້ເປັນຈັ່ງໃດເນາະ. ຈຸດນີ້ແມ່ນຈຸດເຂດທີ່ຢູ່ອາໄສແທ້ໆເລີຍພີ່ນ້ອງເນາະ ແບບພື້ນຖານແບບ simply ແທ້ໆເລີຍເນາະ ໂລໂກ້. ອັນນີ້ແມ່ນວັດບ້ານບໍ່ນາງົວເດີພີ່ນ້ອງເດີ ວັດສິນທຸຄາຣາມ ຫຼື ວັດປ່າຍາງ ບ້ານບໍ່ນາງົວ ເມືອງຈັນທະບູລີ ນະຄອນຫຼວງວຽງຈັນນະພີ່ນ້ອງ. ຜູ້ໃດຢາກສົມທົບທຶນສ້າງຫຼັງຄາຫຼັງຫຍັງກະຕາມນັ້ນເດີພີ່ນ້ອງເດີ. ເດ້ ປະຕູເຂົ້ານີ້ ບໍ່ແມ່ນງ່າຍເນາະ ປະຕູໂຂງວັດບໍ່ນາງົວນີ້ໃຫຍ່ເດ້. ຕົ້ນຍາງໃຫຍ່ເນາະ ທາງເຂົ້າສອງສາມຕົ້ນ. ໂອ້ໂຫ ເພິ່ນສ້າງຫໍອັນນີ້ພີ່ນ້ອງ. ເປັນວັດປ່າເດີພີ່ນ້ອງເນາະ. ພະພຸດທະຮູບອ້ອມດອກບົວຢູ່ນີ້. ເປັນວັດໜຶ່ງທີ່ຮົ່ມລື່ນດີເດ້ພີ່ນ້ອງເອີຍ. ບັນຍາກາດຄ້າຍໆຢູ່ປາກທາງເນາະ ຄ້າຍໆວັດປາກທາງ ຕົ້ນຍາງຫຼາຍແບບນີ້ເນາະ. ແຕ່ຖ້າຈະທຽບສັດສ່ວນນີ້ແມ່ນເສັ້ນປາກທາງນີ້ຈະແໜ້ນກ່ອນເນາະ. ໂຕຂ້າງເດີ່ນບິນຫັ້ນເພິ່ນຮ້ອງວ່າປ່າຍາງ ປ່າຍາງຫັ້ນເນາະ ບ່ອນຜີປ່າຊ້າວ່າຊັ້ນຊະ. ນີ້ ດ້ານຫຼັງນີ້ກໍເປັນເຂດປ່າທຶບເນາະ. ຍຸງຄືຊິຫຼາຍຢູ່ ກົກບັກຕອງພີ່ນ້ອງ. ເວົ້າກໍຊິບໍ່ແຈ້ງປານໃດເດີພີ່ນ້ອງເດີເນາະ ຕັນດັງໜ້ອຍໜຶ່ງຢູ່. ໂອ້ ມີໂຕງົວ ຮູບປັ້ນໂຕງົວນະພີ່ນ້ອງ. ຊ່ວງນີ້ກໍຊິມີຈົວຫຼາຍແດ່ເນາະ ຈົວບວດຮ່ຳບວດຮຽນ ບວດຝຶກສະມາທິ ເນື່ອງຈາກວ່າຫຼາຍໂຮງຮຽນກໍພັກແລ້ວເນາະ. ນີ້ໂຕງົວນະ. ບ້ານບໍ່ນາງົວໃນປັດຈຸບັນ. ສາລາໂບດກໍຮົ່ມລື່ນດີນະພີ່ນ້ອງ. ມັນຊິວ່າລະເປັນວັດປ່າບໍ່ພໍເທົ່າໃດແຫ່ງໃນວຽງຈັນເຮົາເນາະ. ມີວັດປ່າສຸປະຫຼວງນີ້ ວັດປ່າບໍ່ນາງົວນີ້ເນາະ ວັດປ່າໜອງບົວທອງຫັ້ນ ວັດປ່າດົງປ່າແຫຼບຫັ້ນເນາະ. ຫຼັກໆກໍຊິປະມານຫັ້ນແຫຼະໃນວຽງຈັນເຮົາ ບໍ່ຄ່ອຍມີຫຼາຍແລ້ວເນາະ. ສ່ວນຫຼາຍກໍເປັນພື້ນເບຕົງເບິດ ປ່າເປີກໍເລີ່ມເບິດໆໄປແລ້ວ. ສະໂມສອນຮ່ວມໃຈ ໂຮງຮຽນບໍ່ນາງົວນະພີ່ນ້ອງ. ຕົ້ນບັກຂາມ ບ້ານສວນເຮືອນສວນເນາະ. ນີ້ງົວແທ້ເລີຍນີ້ນະ. ເງາະອໍຣິຈິນໍເນາະ ອໍຣິຈິນ. ເສັ້ນທາງຊ່ວງປະມານ 2 ປີຫຼັງນີ້ໂອເຄພີ່ນ້ອງເນາະ ຕັ້ງທີ່ບ່າວຄຳມາຖ່າຍໃຫ້ເບິ່ງຫວ່າງ 2 ປີກ່ອນນີ້ ອັນນັ້ນເພິ່ນຍັງປູທາງຢາງຫາກະແລ້ວ ກໍເລີຍຄ່ອນຂ້າງຈະໂອເຄວ່າຊັ້ນເນາະ ແຕ່ປັດຈຸບັນນີ້ກໍຕາມທີ່ເຫັນນຳກັນເລີຍ. ທາງໜ້າຊອດໄປໃສເນາະ? ດຽວລອງຂີ່ໄປເບິ່ງກ່ອນນະພີ່ນ້ອງ ເປັນຈັ່ງໃດ ຊອດໃສ. ເພາະທາງຊື່ນີ້ບ່າວຄຳບໍ່ເຄີຍໄປຈັກເທື່ອເດ້ ທາງຊື່ນີ້ ລ້ຽວຂວານີ້ອອກໜອງປິງເນາະ. ດຽວໄປເບິ່ງທາງຊື່ນີ້ກ່ອນ ບາງເທື່ອມີພີ່ນ້ອງຢາກເຫັນເນາະ ບ່າວຄຳກໍຢາກຮູ້ນຳເນາະ ສົງໄສ. ໂອ້ ຫ້ອງແຖວຫຼາຍພີ່ນ້ອງ ເຂດບໍ່ນາງົວ. ໝາກໍບໍ່ໄດ້ມີເຊືອກຈູງນຳໃນລາວເຮົານະເນາະ ບໍ່ຄືຕ່າງປະເທດເດ້ ຕ້ອງມີຄວາມສາມາດຮັບຜິດຊອບເລື່ອງໝາເນາະ ຈຶ່ງສາມາດລ້ຽງໄດ້ ບໍ່ສາມາດລ້ຽງສະຊາຍໄດ້ນະພີ່ນ້ອງ. ເອະ ນອນຫັ້ນແລ້ວເດ້ ແປກ. ຂະໜາດຍັງບໍ່ຮອດລະດູຝົນເດ້ພີ່ນ້ອງ. ໂອ້ ບ່າວຄຳຈື່ແລ້ວ ຈຸດນີ້ແມ່ນຈຸດໃດ? ຈຸດນີ້ແມ່ນໜອງປາຕູມາລົກນະພີ່ນ້ອງ ເປັນສວນອາຫານເກົ່າ. ປັດຈຸບັນນີ້ບໍ່ຮູ້ເພິ່ນເປີດບໍ່ ແຕ່ກີ້ເພິ່ນເປີດໃຫ້ຊິດເບັດເນາະ ເປັນຟິດຊິງຢູ່ນີ້ ໜອງປາໂຕນີ້. ປັດຈຸບັນນີ້ເພິ່ນເປີດແລ້ວພີ່ນ້ອງ ໜອງປາໃຫຍ່ ຕູມາລົກ. ແຕ່ກີ້ເປີດຕຶກປາຢູ່ນີ້ເນາະ ຄັນໜຶ່ງ 20-30 ພັນ. ໄປ ອອກໄປທາງໜອງປິງຕໍ່ເຮົານະ. ເສັ້ນທາງນີ້ໂຫດເຕີບເນາະ ວ່າຊິເອົາລົດສະເກັບມາ ຢ້ານຖ່າຍບໍ່ໄດ້ມຸມພີ່ນ້ອງ ເລີຍເອົາລົດ PCX ມາເນາະ ລົດຈັກມາ ລົດໂອໂຕເມຕິກວ່າຊັ້ນຊະ. ຖ່າຍຄລິບງ່າຍສຸດແລ້ວເນາະ ສຳລັບປະເທດລາວເຮົາ ຄັນບໍ່ໄປທາງພູທາງຜາເດ້ ທາງທຳມະດານີ້ກໍປະມານນີ້. ເຫົ່າຫຍັງເນາະບາດນີ້ ຊິບໍ່ຄົບຂາຊັ້ນບໍ່ເນາະ. ວານນີ້ບ່າວຄຳກໍໄປເບິ່ງງານມິດຕະພາບຮ່ວມມືລາວເກົາຫຼີນະພີ່ນ້ອງ ມັນກໍວາງສະແດງສິນຄ້າຕາມທີ່ເຫັນຫັ້ນແຫຼະເນາະ. ຄົນອາດຈະບໍ່ມັກເບິ່ງປານໃດບໍ່ເນາະ ກ່ຽວກັບເລື່ອງອັນນີ້ ຫຼືວ່າຂຽນຫົວຂໍ້ບໍ່ຫວືຫວາເນາະ. ດຽວມື້ໜ້າໃສ່ຫົວຂໍ້ຫວືຫວາກ່ອນ ວິວຈຶ່ງຊິຂຶ້ນ. ຊ່ວງນີ້ອຸກໃຈລະ ຊ່ວງນີ້ຊິໄດ້ເຊົາເຮັດຢູທູບແລ້ວບໍ່ເນາະ. ບໍ່ມີຄົນເບິ່ງຄືແຕ່ກີ້ລະ ເລີ່ມທໍ້ແລ້ວເນາະ ເລີ່ມທໍ້ລະ. ໄປ ລ້ຽວຊ້າຍໄປທາງໜອງປິງຕໍ່. ນີ້ຄອງເມືອງ ກັບຂວາມືນີ້ພີ່ນ້ອງ ຄອງນ້ອຍເນາະ. ແຕ່ກີ້ນ້ຳໃສຂະໜາດໃດຈຸດນີ້ ປັດຈຸບັນນີ້ບາງບ່ອນກະບໍ່ໄດ້ອະນາໄມຫຍັງເທົ່າທີ່ຄວນເນາະ ກະຕາມສະພາບເລີຍ. ນີ້ ບໍ່ນາງົວຕັດມາໜອງປິງນະ. ຈະເປັນບວມນະພີ່ນ້ອງ ສ່ວນຫຼາຍ ນີ້ເປັນໜອງເປັນຫຍັງຊີ້ແຫຼະ ໜອງປິງ. ຍາມຝົນໜັກໆນີ້ບໍ່ຖ້າກ່າວເຖິງນະພີ່ນ້ອງ ໄຫຼຖ້ວມທາງພຸ້ນເດ້. ນີ້ເປັນບວມຫຍັງເບິດ ຄັນບໍ່ຖົມດິນນີ້ ປຸກເຮືອນປຸກຢ້າວນີ້ ຄືຊິບໍ່ລອດນະພີ່ນ້ອງ. ນີ້ແມ່ນຊ່ວງຕົ້ນລະດູຝົນເນາະ ຊ່ວງເດືອນ 6 ເນາະພີ່ນ້ອງເນາະ ທີ 7 ເດືອນ 6 ປີ 2025 ສະພາບກໍຕາມທີ່ເຫັນເລີຍ. ຊ່ວງຝົນໜັກນີ້ບໍ່ຮູ້ຊິເປັນຈັ່ງໃດເລີຍເນາະ ແຕ່ວ່າຊ່ວງຕົ້ນລະດູຝົນກໍເປັນຈັ່ງຊີ້ແລ້ວເນາະ ນ້ຳຫົ່ງບາງຈຸດ. ຕ້ອງເບິ່ງນຳກັນວ່າຊິເປັນຈັ່ງໃດເນາະ. ນີ້ມັນເດີ່ນບຸນບ້ານນະພີ່ນ້ອງ. ເຊບຸນບ້ານກໍບໍ່ແມ່ນດອກ ອັນນີ້ໜ້າຈະເປັນບູດຊື່ໆ ພີ່ນ້ອງເນາະ ບູດສະໄລເດີເນາະ ບິງໂກ້ ສັດເປົ້າ ກິດຈະກຳທົ່ວໄປເນາະ. ໂອ້ ຄົນກໍມາຕຶກປາແຖວນີ້. ນີ້ແມ່ນຂົວເບເລ່ໃນຕຳນານເລີຍພີ່ນ້ອງເນາະ ຂົວທາງໜ້ານີ້ນະ ເປັນຂົວ ອາດຈະບໍ່ຮອດເທົ່າໃດແຫ່ງໃນປະເທດລາວເຮົາແລ້ວເນາະ ຢູ່ໃນວຽງຈັນແລ້ວເນາະ. ເດ້ ເພິ່ນຕຶກປາຢູ່ຫັ້ນເດ້. ບາງຄົນກໍຕຶກປາ ບາງຄົນກໍຫວ່ານແຫ ເອົາຕາມຖະໜັດເນາະ. ຕຶກປາຕຶກປູຊັ້ນແຫຼະ ຫາຢູ່ຫາກິນ. ຂົວນີ້ແຕ່ກີ້ບ່າວຄຳກໍເຫັນຢູ່ຫົວຂົວຫັ້ນເນາະ ຢູ່ຫົວຂົວ ຢູ່ໜອງໜ່ຽງ ຈະເປັນປະມານນີ້. ນີ້ແຫຼະ ທາງເຊື່ອມຕໍ່ບ້ານບໍ່ນາງົວ ໜອງປີງເນາະ ເປັນທາງນ້ຳພີ່ນ້ອງ. ຄົນກໍຍັງນຳໃຊ້ຮອດຄູ່ມື້ນີ້ເນາະ ຂົວນີ້ ບໍ່ທັນມີການສ້າງຂົວໃໝ່ເທື່ອ. ນ້ຳເຫັນນີ້ໂອເຄພີ່ນ້ອງ ບໍ່ຄ່ອຍມີກິ່ນປານໃດເນາະ. ບາງຄອງເມືອງຢູ່ເຂດໜອງໜ່ຽງນີ້ ໂອ້ ກິ່ນບໍ່ແມ່ນງ່າຍເດີ້ ກິ່ນນ້ຳຄອງນ້ຳຫ້ວຍພີ່ນ້ອງ. ເຂດນັ້ນອາດຈະນ້ຳໄຫຼຊ້າບໍ ຫຼືວ່າຈັ່ງໃດ. ລ້ຽວຊ້າຍນີ້ໄປໂພນຄຳນີ້ ຕອນນີ້ເນາະ ລ້ຽວຂວານີ້ໄປທາງໜອງປີງ. ຊ້ອນສີ່ຊ້ອນຫ້າເນາະ ຜູ້ຍິງກໍໄດ້. ບ້ານໜອງປີງໃນປັດຈຸບັນ. ແຕ່ກີ້ກໍເປັນສວນເປັນເອີ່ຍນະພີ່ນ້ອງ ປັດຈຸບັນນີ້ກໍເປັນບ້ານເປັນເຮືອນໄປລະເຂດນີ້. ຄັນຊິວ່າລະ ພື້ນທີ່ວ່າງນີ້ເກືອບຈະບໍ່ມີແລ້ວເນາະ ໃນວຽງຈັນເຮົາ. ປະຊາກອນກໍປະມານລ້ານໜຶ່ງ ລ້ານປາຍພຸ້ນແຫຼະເນາະ ປະຊາກອນລວມກໍໄດ້. ນີ້ວັດໜອງປີງວ່າພີ່ນ້ອງ ວັດບໍ່ບ້ານໜອງປີງ. ໂອ້ ແວ່ສ່ອງໝ່ອງໃດໜຶ່ງຊະເນາະ. ໂອ້ ເພິ່ນຂຽນວ່າວັດຫົວບໍ່ພີ່ນ້ອງເນາະ ວັດຫົວບໍ່ບ້ານໜອງປີງ. ບ່າວຄຳໜ້າຈະເຄີຍເຂົ້າມາຄັ້ງແລກບໍ່ເນາະ ມາຕະຫຼອດ ແຕ່ວ່າກະຂີ່ກາຍເນາະ ບໍ່ໄດ້ເຂົ້າມາທາງໃນນີ້. ນີ້ ນິທານເລື່ອງສັງສິນໄຊຫຍັງກໍຢູ່ນີ້. ໂອເຄເດ້ພີ່ນ້ອງ ແຕ່ວ່າຄ່ອນຂ້າງຊຸ່ມໆ ໜ້ອຍໜຶ່ງເນາະ ຢ້ານມື່ນ. ເບິ່ງພື້ນເພິ່ນຂຽວແທ້ຂຽວວ່າເນາະ ຢ້ານມື່ນ. ວັດໜອງປີງ. ຮ້ານຂາຍເຄື່ອງ ຮ້ານຂາຍຂະໜົມຫວານເນາະ. ບ້ານບຸນແທ້ ຫ້ອງແຖວຄົບ. ໂອ້ ບ່າວຄຳບໍ່ໄດ້ມາປີໜຶ່ງປີປາຍນີ້ ບ້ານເຮືອນແໜ້ນຫຼາຍພີ່ນ້ອງເນາະ ເກີດຂຶ້ນແໜ້ນພໍສົມຄວນ. ຊິວ່າແໜ້ນຫຼາຍກໍຊິໂອເວີໂພດ ເອົາເປັນວ່າພັດທະນາຂຶ້ນພໍສົມຄວນເນາະ. ຕາມທີ່ເຫັນນຳກັນເດີເນາະ ຜູ້ໃດທີ່ເຄີຍມາກໍອາດຈະຮູ້ວ່າ ຫຼາຍຄືບ່າວຄຳເວົ້າອີ່ຫຼີບໍ່ຊີ້ເນາະ ໃຫ້ພິຈາລະນາຕື່ມອີກເນາະ. ຂາຍດິນ ແລະ ເຮືອນ. ລະດູການໝາກລຳໄຍພີ່ນ້ອງ ກຳລັງຊິສຸກລະ ອີກປະມານເດືອນໜຶ່ງເດືອນປາຍກໍອາດຈະສຸກແລ້ວເນາະ ໝາກລຳໄຍນີ້. ລະດູການນີ້ຢູ່ລາວເຮົາເນາະ ໄຂ່ມົດກໍໝໍຊິເບິດລະ ທີ່ມາຫຼາຍແທນໄຂ່ມົດກໍຄືເຫັດນະພີ່ນ້ອງ ເຫັດປວກ ເຫັດລະໂງກເນາະ ເຫັດຂອນເນາະ ເຫັດອີ່ຫຍັງ ສາລະພັດເຫັດເນາະ ຊ່ວງນີ້ເຫັດປວກເຫັດຫຍັງຊີ້ນະ ເຕັມເນາະ ໂລໜຶ່ງແສນສອງແສນເນາະ ກໍແລ້ວແຕ່ສະພາບ ແລ້ວກໍບ່ອນສົ່ງມາຮອດວຽງຈັນນີ້ຈະເປັນຈັ່ງໃດ. ສ່ວນຫຼາຍໄປທາງໃຕ້ພຸ້ນແຫຼະ ເລື່ອງເຫັດນະເນາະ ທາງທ່າແຂກ ສະຫວັນ ປາກເຊພຸ້ນແຫຼະເນາະ ຈຳປາສັກພຸ້ນແຫຼະ ທີ່ວ່າເຫັດຫຼາຍ. ບາງຄົນກິນບໍ່ຖືກທາດກໍເບື່ອເນາະ ບາງຄົນຖືກເຫັດເບື່ອທີ່ວ່າມີສານພິດ ຢາຂ້າຫຍ້າອີ່ຫຍັງກໍບໍ່ລອດນະພີ່ນ້ອງ ແລ້ວແຕ່ສະພາບເນາະ. ບ່າວຄຳບໍ່ກ້າກິນເນາະ ເຫັດປ່າຫັ້ນນະ ກິນເຫັດເຟືອງ ເຫັດເຟືອງ ກິນເຫັດນາງລົມນີ້ກິນເນາະ ທີ່ເພິ່ນປູກວິທະຍາສາດຫັ້ນນະ ຄົນປູກເອງຫັ້ນນະເນາະ ບໍ່ແມ່ນເຫັດທຳມະຊາດເນາະ. ອັນເຫັດທຳມະຊາດນີ້ ເຮົາບໍ່ຮູ້ວ່າເຂົາເຈົ້າເອົາມາຈັ່ງໃດຊີ້ນະ ເພາະບາງເທື່ອນີ້ ຕອນບ່າວຄຳຢູ່ຕ່າງແຂວງຫັ້ນເນາະ ບາງເທື່ອມີບ່ອນໃດເຂົາເຈົ້າສີດຢາຂ້າຫຍ້າ ຖືກຮັງປວກຮັງຫຍັງຫັ້ນ ປວກຕາຍ ເຫັດຂຶ້ນ ເຫັດຂຶ້ນລະມັນກໍຫຼາຍ ເຫັດປວກຫັ້ນນະ ຄົນເກັບເອງກໍຍັງບໍ່ກິນລະຊີ້ນະເນາະ ກໍເລີຍຝາກມາໃຫ້ຕະຫຼາດຂາຍຕໍ່. ບາງຄົນກິນກໍໂຊກດີກໍບໍ່ເປັນຫຍັງເນາະ ຖ້າຄົນລ້າງດີ ຫຼືວ່າອີ່ຫຍັງຫັ້ນນະ ແຕ່ວ່າສານພິດກໍຍັງຕົກຄ້າງຄືເກົ່າຫັ້ນແຫຼະ ເຖິງວ່າຊິລ້າງດີສ່ຳໃດກໍຕາມແຕ່ເນາະ. ສະນັ້ນແລ້ວແຕ່ດຸນພິນິດເດີພີ່ນ້ອງເດີ. ເຫັດປວກຄືກັນຢູ່ ແຕ່ວ່າຄວາມສະອາດ ຫຼືວ່າສານພິດຕົກຄ້າງນີ້ ເຮົາກໍບໍ່ຮູ້ເນາະ ວ່າມີໜ້ອຍມີຫຼາຍສ່ຳໃດ. ແຕ່ວ່າຄຳກໍເຫັນຫຼາຍຄົນແລ້ວແຫຼະເນາະ ທີ່ວ່າເບື່ອເຫັດເບື່ອຫຍັງຫັ້ນນະເນາະ. ເວົ້າສູ່ຟັງ ຖືກຜິດພາດປະການໃດ ຂໍໂທດຂໍອະໄພເດີພີ່ນ້ອງເດີເນາະ. ໂອ້ ກັບຊາຍການປຸກເຮືອນຫຼັງໃຫຍ່ເດ້ ມີສັນຍະລັກເຊລຊີເນາະ. ຕັນດັງເດີພີ່ນ້ອງເດີ ເວົ້າບໍ່ລ່ຽນບໍ່ໄຫຼປານໃດ ຂໍໂທດຂໍອະໄພນຳເດີເນາະ. ກຳແພງເຮືອນ ກຳແພງກໍໃຫຍ່ແທ້ໃຫຍ່ວ່າ ນີ້ກໍໄດ້ ສະລອຍນ້ຳ ສວນອາຫານແດນວິວ. ເນ່ຍ ໝາກມ່ວງກໍເລີ່ມເບິດລະ ຊ່ວງນີ້ລາວເຮົາ ໝາກມ່ວງຂຽວສະເຫວີຍນີ້ຍັງບໍ່ມີເດ້ເນາະ ສ່ວນຫຼາຍກໍເປັນໝາກມ່ວງແກ້ວ ກໍເປັນທ້າຍລະດູການລະ ຊ່ວງນີ້ກໍໄດ້. ໝາກມ່ວງແກ້ວ ໝາກມ່ວງໜັງ ບາງຄົນຮ້ອງນະ. ຮ້ານບຸບເຟທະເລໜອງບົວທອງເນາະ ທາງຊ້າຍມື. ໂອ້ ເຮືອນຫຼັງໃຫຍ່ຫຼາຍເຂດນີ້ ເຮືອນບ້ານສວນ ມູນຄ່າການກໍ່ສ້າງນີ້ຫຼາຍຮ້ອຍຫຼາຍພັນລ້ານເດ້ນະ ເບິ່ງຈາກລັກສະນະເຮືອນ ແລ້ວກະໂຄງສ້າງຕ່າງໆນະພີ່ນ້ອງ. ແຕ່ວ່າໜອງປີງນີ້ຄົນມາຕັ້ງບ້ານຕັ້ງເຮືອນຫຼັງໃຫຍ່ນີ້ກະຫຼາຍເນາະ. ຮ້ານປີ້ງຫົວໝູນ້ອງຝ້າຍ. ຮ້ານຂາຍເຄື່ອງກໍ່ສ້າງ ຮ້ານຈອດຢາງລົດ ຫຼາຍຮ້ານເລີຍພີ່ນ້ອງ ເປັນເສດຖະກິດຄອບຄົວທົ່ວໄປເນາະ. ເອົາ ສິ້ນສຸດເຂດບ້ານໜອງປີງເດີພີ່ນ້ອງເດີເນາະ. ລ້ຽວຂວານີ້ກໍໄປທາງດົງນາໂຊກເນາະ, ລ້ຽວຊ້າຍກໍໄປທາງໜອງບົວທອງເນາະ. ຝາກໃຫ້ພີ່ນ້ອງທຸກຄົນກົດໄລ ກົດຕິດຕາມ ກົດ Subscribe ເດີເນາະ ເພື່ອຈະບໍ່ຄຳໄດ້ສ້າງສັນຄລິບໃໝ່ໆ. ດຽວບໍ່ຄຳຂໍໂຕເດີນທາງກັບບ້ານພັກຜ່ອນກ່ອນເນາະ ເປັນໄຂ້ ຊ່ວງນີ້ຖ່າຍປະມານນີ້ໃຫ້ໄດ້ຮັບຊົມນຳກັນພີ່ນ້ອງ ບໍ່ໄດ້ໄປໄກເນາະ. ບາຍບາຍ ໂຊກດີພີ່ນ້ອງທຸກຄົນເດີເນາະ ຂອບໃຈຫຼາຍໆ ບາຍບາຍ.